ເຈົ້າ ສະບາຍດີເນາະ, ມາພົບອີກເລສັນໜຶ່ງຂອງການຮຽນຄອມພິວເຕີພື້ນຖານເນາະ, ການຮຽນຄອມພິວເຕີພື້ນຖານ. ທີນີ້ມື້ນີ້ອາຈານຈະແນະນຳຕໍ່ກ່ຽວກັບການພິມ ຫຼືວ່າ ໄທປິງເນາະ. ມັນຈະມີທັງພາສາລາວ ແລະ ພາສາອັງກິດເນາະ. ການພິມທີ່ຖືກຕ້ອງເຮັດຈັ່ງໃດເນາະ, ມາເບິ່ງນຳກັນເນາະ. ການພິມພາສາລາວທີ່ເປັນພາສາອັງກິດເນາະ, ພາສາອັງກິດຈະເປັນປະມານນີ້ນະທຸກຄົນ. ດຽວອາຈານຈະແນະນຳວິທີການພິມທີ່ຖືກຕ້ອງ ແລ້ວກະເຮົາຈະພິມແນວໃດເພື່ອບໍ່ໃຫ້ອັນເບິ່ງໜ້າຈໍວ່າຊັ້ນຊະ, ບໍ່ໃຫ້ເບິ່ງຄີບອດ. ເຮົາສາມາດພິມເອງໄດ້ເນາະ, ຝຶກພິມເອງໄດ້. ແລະ ນອກຈາກນັ້ນອາຈານຈະມີໂປຣແກຣມໃນການພິມເນາະ, ຈະເປັນລາວໄທປິງເນາະ ຫຼືວ່າໄທປິງລາວ ເປັນການບົດທົດສອບໃນການພິມເນາະ. ອາຈານຊິແນະນຳ ເຫັນບໍ່? ມັນຈະມີໂປຣແກຣມທີ່ເປັນພາສາລາວແບບນີ້ເນາະ. ໂອເຄນະ, ເພື່ອບໍ່ໃຫ້ເສຍເວລາ ອາຈານຈະແນະນຳຕໍ່ເລີຍເນາະ. ໂອເຄ ຫຼັກໆທຳອິດນີ້ອາຈານຊິແນະນຳກ່ຽວກັບການພິມອັນພາສາອັງກິດເນາະ. ໂອເຄ ມາເບິ່ງອັນທິດສະດີຂອງການພິມກ່ອນເນາະ, ລືມບອກ. ການພິມນີ້ຄືການວາງມືເນາະ, ແມ່ນຈຸດເລີ່ມຕົ້ນທີ່ສຳຄັນທີ່ສຸດ. ເຈົ້າຕ້ອງວາງນິ້ວມືໄວ້ທີ່ແຖວພື້ນຖານສະເໝີ. ມືຊ້າຍວາງນິ້ວຊີ້ໃສ່ຕົວອັກສອນ F ແມ່ນບໍ່? ມັນຈະບອກນິ້ວອື່ນໆວາງລົງໄປຕາມລຳດັບ, ມີຫຍັງ? ມີ D ມີ S ມີ A ແມ່ນບໍ່? ມືຂວາກໍວາງນິ້ວຊີ້ໃສ່ຕົວພະຍັນຊະນະ J ແລະ ນິ້ວອື່ນໆວາງຕາມລຳດັບຕົວເລກ, ມີ K ມີ L ມີຈ້ຳຈຸດ ແມ່ນບໍ່? ຈຸດສັງເກດຢູ່ປຸ່ມ F ແລະປຸ່ມ J ຈະມີຂີດໝຸ່ນນ້ອຍໆ ເພື່ອໃຫ້ເຈົ້າຮູ້ຈຸດວາງມືໂດຍບໍ່ຕ້ອງເບິ່ງຄີບອດ ແມ່ນບໍ່? ສອງ ໜ້າທີ່ຂອງແຕ່ລະນິ້ວມື, ແຕ່ລະນິ້ວມືຈະມີເຂດຮັບຜິດຊອບຂອງມັນເອງເນາະ. ນິ້ວໂປ້ທັງສອງເບື້ອງໃຊ້ສຳລັບເຄາະ ເຫັນບໍ່? ອັນສະເປກບາເນາະ, ຢ່າວາງເທົ່ານັ້ນ. ນິ້ວຊີ້ຮັບຜິດຊອບປຸ່ມໃກ້ຄຽງເນາະ, ສອງແຖວຕັ້ງ. ນິ້ວກາງ, ນິ້ວນາງ, ນິ້ວກ້ອຍ ແມ່ນຮັບຜິດຊອບປຸ່ມທີ່ຢູ່ກົງກັນແຖວຕົງຂອງຕົນເອງເນາະ. ບາດນີ້ທ່າທາງການນັ່ງທີ່ຖືກຕ້ອງເນາະ, ການນັ່ງທີ່ຖືກຕ້ອງຈະຊ່ວຍໃຫ້ພິມໄດ້ດົນ ແລະ ບໍ່ປວດຫຼັງ ເຫັນບໍ່? ນັ່ງຫຼັງຊື່ໆ ປ່ອຍບ່າໄຫຼ່ໃຫ້ສະບາຍ, ສອກຕັ້ງສາກ 90 ອົງສາ, ໄລຍະຫ່າງຈາກໜ້າຈໍຄວນປະມານ 45 ຫາ 70 ຊັງຕີແມັດເນາະ. ສາຍຕາໃຫ້ເບິ່ງທີ່ໜ້າຈໍ, ພະຍາຍາມບໍ່ເບິ່ງຄີບອດ. ເຄັດລັບການຝຶກຝົນ, ຢ່າຟ້າວເນັ້ນຂໍ້ຄວາມເນາະ, ຖືກຕ້ອງກ່ອນຄວາມໄວ, ຄວາມໄວຈະຕາມມາເອງເມື່ອກ້າມຊີ້ນຈື່ ຈຳປຸ່ມໄດ້ເນາະ. ຝຶກເປັນປະຈຳນະ, ຝຶກມື້ລະ 15 ຫາ 30 ນາທີ ດີກວ່າຝຶກດົນໆພຽງມື້ດຽວ. ໃຊ້ເວັບໄຊຊ່ວຍເນາະ, ເວັບໄຊຊ່ວຍຝຶກ, ເຈົ້າສາມາດຝຶກໄດ້ຟຣີຢູ່ທີ່ໄທປິງເນາະ ຫຼືວ່າໄທປິງລາວ. ເຮົາຈະມີການຝຶກ ຫຼືພາສາອັງກິດຈະມີ typingclub.com ນີ້, ຜູ້ໃດທີ່ເຄີຍໃຊ້ງານກໍລອງໄປດາວໂຫຼດເບິ່ງເດີເນາະ. ຄືພາສາອັງກິດນີ້ ແນ່ນອນວ່າມືຂອງເຮົານີ້ ເຮົາຕ້ອງມາວາງຢູ່ບ່ອນໃດເນາະທຸກຄົນ? ມືຂອງເຮົາຈະວາງຢູ່ບ່ອນໃດ? ກໍຄືມືເບື້ອງຊ້າຍ ແລະ ມືເບື້ອງຂວາ. ມັນຈະ ພາກສ່ວນຂອງຄີບອດນີ້ ພາກສ່ວນຂອງຄີບອດນີ້ຈະແບ່ງເຄິ່ງອອກມາແບບນີ້ແຕ່ລະສີ. ນິ້ວກ້ອຍເນາະ ເບື້ອງຊ້າຍມື, ກ້ອຍເບື້ອງຊ້າຍມືຈະມີ A ມີ Q ມີເລກ 1 ເນາະ ແລ້ວກະມີ Z ຢູ່ລຸ່ມນີ້. ລ້ວນແລ້ວແຕ່ A ເຫັນບໍ່? ຈະໄດ້ຂຽນ A Q Z ເນາະ A Q Z ເດ້. ເພາະແຕ່ນິ້ວກ້ອຍເທົ່ານັ້ນທີ່ເຄື່ອນໄຫວ ຈະເປັນສີນ້ຳເງິນເນາະ, ສີນ້ຳເງິນ ຫຼື ສີຫຍັງ ສີຟ້າຫວາ. ມາເບິ່ງນິ້ວນາງເນາະ, ນິ້ວນາງຈະມີ H W H ເຫັນບໍ່? X ເນາະ, H W X ເນາະ, ຈະເປັນພວກສີຟ້ານີ້ນະ. ມາເບິ່ງນິ້ວຊີ້ເນາະ, ນິ້ວກາງເນາະ, ນິ້ວກາງຈະມີ D E C ເຫັນບໍ່? ຈະມືແຕ່ລະສີ ສີມ່ວງນີ້. ມາເບິ່ງນິ້ວຊີ້ເນາະ, ເບື້ອງຊ້າຍມືຈະມີຫຍັງ? ມີ F ແມ່ນບໍ່? V T G B ແລ້ວກໍ R ເຫັນບໍ່? ຈະເຄື່ອນໄຫວຢູ່ໃນສ່ວນຂອງສີສົ້ມນີ້ ສີຊົມພູນີ້ເນາະ, ສີຊົມພູ. ແລ້ວສ່ວນນິ້ວໂປ້ເບື້ອງຊ້າຍມືກໍແທັບຢູ່ທີ່ປຸ່ມແທັບສະເປກເນາະ, ໃນປຸ່ມນີ້ທັງສອງ. ມາເບິ່ງເບື້ອງຂວາກໍເຊັ່ນກັນເນາະ, ເບື້ອງຂວາກໍມີນິ້ວໂປ້ກໍໃສ່ແທັບນີ້ ມັນຍາວ ເພາະວ່າໃສ່ພ້ອມກັນເນາະ. ຄັນເຮົາພິມເບື້ອງຂວາມື ເຮົາກໍນິ້ວໂປ້ເບື້ອງຂວາມືແທັບຢ່າວາງ, ພິມນິ້ວໂປ້ເບື້ອງຊ້າຍມື ກໍນິ້ວໂປ້ເບື້ອງຊ້າຍມືແທັບຢ່າວາງ, ຕ້ອງພິມພ້ອມ. ໝາຍຄວາມວ່ານິ້ວມື 10 ນິ້ວນີ້ ເຮົາຕ້ອງເຮັດວຽກວ່າຊັ້ນຊະ, ບໍ່ມີນິ້ວໃດທີ່ວ່າງ. ມາເບິ່ງນິ້ວຊີ້ເນາະ ເບິ່ງຂວາມືຈະມີຫຍັງ? ມີ J U N H Y and M ເນາະ ຈະເຄື່ອນໄຫວຢູ່ໃນສ່ວນຂອງສີນີ້ ສີ orange ນີ້ ສີໝາກກ້ຽງນີ້. ມາເບິ່ງນິ້ວກາງຂອງເບື້ອງຂວາມືຈະມີຫຍັງ? ມີ K I ຈຸດ ແມ່ນບໍ່? K I ຈຸດ ລອງເບິ່ງ ແລ້ວກໍເລກ 8 ທາງເທິງນີ້ ລ້ວນແຕ່ເປັນເອົານິ້ວກາງອັນນັ້ນເຮັດວຽກໂດຍສະເພາະ. ມາເບິ່ງທາງນິ້ວນາງເນາະ ເບື້ອງຂວາມືຈະມີຫຍັງ? ມີ L ມີ O ມີຈ້ຳຈຸດ ແມ່ນບໍ່? ແລະ ນິ້ວກ້ອຍເບື້ອງຂວາມືມີຫຍັງ? ມີຈ້ຳຈຸດ P ແລ້ວກະມີ slash ເນາະ P slash. ສະນັ້ນເວລາເຮົາພິມ ເບິ່ງຕົວຈິງເນາະ ເວລາເຮົາພິມຕົວຈິງ ເຮົາຈະພິມແບບນີ້. ເຮົາວາງຕົວຢ່າງ ເຮົາຊິພິມໃຫ້ເບິ່ງເດີ ຕົວຢ່າງເບື້ອງຊ້າຍມືເນາະ ເລີ່ມຕົ້ນແຕ່ A S D ເຫັນບໍ່? F ເຫັນບໍ່? ນິ້ວໂປ້ເບື້ອງຊ້າຍມື ແຄບຍາວວາງ ເບື້ອງຂວາມືຍັງ J K L ຈ້ຳຈຸດ ນິ້ວໂປ້ເບື້ອງຂວາມືຍາວວາງ ເຫັນບໍ່? ເຮົາຈະພິມແບບນີ້ໄປ ເຫັນບໍ່? ນີ້ ເຫັນບໍ່? ນີ້ ເຮົາພະຍາຍາມສະຫຼັບໄປກັນແບບນີ້ເນາະ. ອັນນີ້ແມ່ນການພິມເນາະ ເອີ້ນວ່າການພິມ. ສ່ວນເຮົາຈະເຄື່ອນໄຫວ ເຮົາຈະຂະຫຍາຍ ຍ້າຍນິ້ວມືເນາະ ຕົວຢ່າງກໍຄືເບື້ອງຊ້າຍມືເນາະ ຈະມີຫຍັງ? ມີນິ້ວກ້ອຍແມ່ນບໍ່? ນິ້ວກ້ອຍ ນິ້ວກາງ ນິ້ວນາງ ນິ້ວຊີ້ແມ່ນບໍ່? ຕົວຢ່າງ ເບື້ອງຊ້າຍມືນິ້ວກ້ອຍ A Q ແມ່ນບໍ່? and Z ຕ້ອງແມ່ນນິ້ວກ້ອຍເທົ່ານັ້ນທີ່ເຄື່ອນໄຫວ ແລະ ນິ້ວໂປ້ເບື້ອງຊ້າຍມືຍາວວາງ ນິ້ວໂປ້ເບື້ອງຊ້າຍມືຍາວວາງ. ແລ້ວນິ້ວຂວາແມ່ນຫຍັງ? ນິ້ວຫຍັງ? ນິ້ວຂວາແມ່ນນິ້ວຊີ້ແມ່ນບໍ່? J U ເຫັນບໍ່? J U N ເຫັນບໍ່? M ແມ່ນບໍ່? ມີຫຍັງແດ່? H ເຫັນບໍ່? Y ເຫັນບໍ່? ນິ້ວໂປ້ເບື້ອງຂວາມືຍາວວາງ. ອັນນີ້ແມ່ນການໃຊ້ງານ ເວລາເຮົາພິມສະຫຼັບໄປສະຫຼັບມາ ມືເຮົາຕ້ອງ ເອີ້ນວ່າຕ້ອງເຄື່ອນໄຫວ ຝຶກ. ທຳອິດນີ້ອາດຈະບໍ່ລຶ້ງບໍ່ເຄີຍເນາະ ແຕ່ວ່າພິມໄປ ຫຼືວ່າຝຶກໄປດົນໆນີ້ ຕໍ່ໄປເຮົາບໍ່ຈຳເປັນຕ້ອງເບິ່ງຄີບອດເນາະ. ອັນນີ້ແມ່ນການພິມພາສາອັງກິດ. ມາເບິ່ງພາສາລາວບາດນີ້ ມາເບິ່ງພາສາລາວເນາະ. ເຮົາຊິມາເບິ່ງພາສາລາວ ພາສາລາວ ພາສາລາວນີ້ ສ່ວນຂອງພາສາລາວ ໂອເຄເນາະ. ມາເບິ່ງພາສາລາວເນາະ ການພິມພາສາລາວກໍອາດຈະມີຄວາມຄືກັນ ແລ້ວກໍມີແຕ່ແຕກຕ່າງກັນເລັກນ້ອຍເນາະ. ພາສາລາວ ພາສາລາວຄືກັນເນາະ ພາສາລາວເພິ່ນຈະຂຽນຢູ່ໃນນີ້ເນາະ. ພາສາລາວຈະມີທິດສະດີຂຽນຢູ່ໃນນີ້. ເບິ່ງເມື່ອກີ້ທິດສະດີຂອງພາສາອັງກິດເນາະ. ພາສາລາວແມ່ນໂຮມໂລເນາະ ກໍຄືຕຳແໜ່ງການເລີ່ມຕົ້ນສຳລັບວາງນິ້ວມື ທັງຕ້ອງການທີ່ຈະພິມ ແລະ ເປັນບ່ອນພັກນິ້ວມື ນິ້ວນັ້ນບໍ່ໄດ້ຖືກໃຊ້ເພື່ອພິມແມ່ນບໍ່? ການວາງນິ້ວມືຢູ່ຕຳແໜ່ງເລີ່ມຕົ້ນ ຄືວາງນິ້ວມືເບື້ອງຊ້າຍມືເນາະ ໄວ້ທີ່ປຸ່ມ ຮ ກ ດ ແລ້ວກະສະຫຼະເອ ຫຼືພາສາອັງກິດເອີ້ນວ່າ S D F G ເນາະ S D F G ເຫັນບໍ່? S D F G ໃຫ້ວາງຢູ່ໃນປຸ່ມນີ້ ຮ ກ ດ ແລ້ວກະສະຫຼະເອ. ເບື້ອງຂວາມືວາງໄວ້ບ່ອນໃດ? ສະຫຼະອາ ສ ວ ງ ຫຼື K L ຈ້ຳຈຸດ K L ຈ້ຳຈຸດແມ່ນບໍ່? K L ຈ້ຳຈຸດ ແລ້ວກະອັນຈ້ຳເນາະ ອັນຈະວາງໄວ້ແບບນີ້ເນາະ. ນິ້ວໂປ້ໄວ້ທີ່ປຸ່ມຍາວວາງ ຄືສະເປກບາເນາະ ຄືກັນນະ ເຫັນບໍ່? ເບິ່ງຮູບພາບນີ້ກໍໄດ້ເນາະ. ອັນນີ້ການພິມພາສາລາວ. ເຮົາມາເບິ່ງ ມາຝຶກພິມພາສາລາວເບິ່ງເນາະ. ຕົວຢ່າງ ເຮົາພິມພາສາລາວ ມືເບື້ອງຊ້າຍມືແມ່ນບໍ່? ເລີ່ມຈາກ ຮ ນິ້ວກ້ອຍໄວ້ ຮ ນິ້ວນາງໄວ້ ກ ນິ້ວກາງໄວ້ ດ ແລະ ນິ້ວຊີ້ໄວ້ທີ່ສະຫຼະເອ ເຫັນບໍ່? ນິ້ວໂປ້ເບື້ອງຊ້າຍມືກົດສະເປກບາເນາະ. ນິ້ວເບື້ອງຂວາມືແມ່ນ ນິ້ວຊີ້ໄວ້ທີ່ສະຫຼະອາ ນິ້ວກາງໄວ້ທີ່ຕົວ ສ ນິ້ວນາງໄວ້ທີ່ຕົວ ວ ແລະ ນິ້ວກ້ອຍໄວ້ທີ່ຕົວ ງ ນິ້ວໂປ້ເບື້ອງຊ້າຍມື ຂວາມືຍາວວາງ ເຫັນບໍ່? ເຫັນບໍ່? ເຮົາຕ້ອງກົດໃຫ້ມັນທັນເນາະ ເຫັນບໍ່? ເຫັນບໍ່? ນີ້ ເຫັນບໍ່? ນີ້ ນີ້ ຕ້ອງຝຶກພິມແບບນີ້. ບາດນີ້ເວລາການເຄື່ອນໄຫວເດ້ ການເຄື່ອນໄຫວກໍເຊັ່ນດຽວກັນ. ເຊັ່ນຕົວຢ່າງ ເລີ່ມເຄື່ອນໄຫວຈາກ ຮ ສະຫຼະໄອ ເຫັນບໍ່? ຮ ສະຫຼະໄອ ຕ້ອງນິ້ວກ້ອຍເທົ່ານັ້ນເດີ ເບື້ອງຊ້າຍມືເດີ ແລ້ວກະ ປ ເຫັນບໍ່? ນີ້ ແລ້ວກະນິ້ວໂປ້ມືເບື້ອງຊ້າຍມືຍາວວາງ ເບື້ອງຂວາມືແມ່ນສະຫຼະເອ ຕົວ ຫ ເຫັນບໍ່? ແລ້ວກະຕົວ ທ ນິ້ວໂປ້ເບື້ອງຊ້າຍມືຍາວວາງ ເຫັນບໍ່? ຈະຄ່ອຍພິມແບບນີ້ ຝຶກພິມ ພິມເປັນປະຈຳເນາະ. ຫຼືເຮົາຈະພິມໃຫ້ມັນໄວຂຶ້ນຕື່ມອີກ ກໍຄືເຮົາພິມວ່າສະບາຍດີ ລອງພິມວ່າສະບາຍດີ ສະ ເຫັນບໍ່? ຕ້ອງແມ່ນເບື້ອງຂວາມື ຕໍ່ມາສະຫຼະອະ ແມ່ນເບື້ອງຊ້າຍມືນິ້ວຊີ້ ເຫັນບໍ່? ຕໍ່ມາແມ່ນນິ້ວກາງ ນິ້ວກ້ອຍເນາະ ເບິ່ງຊ້າຍມືສະບາຍ ເຫັນບໍ່? ແລະ ນິ້ວຊີ້ເບິ່ງຂວາມືສະບາຍດີ ເຫັນບໍ່? ນິ້ວກ້ອຍ ນິ້ວນາງເບື້ອງຊ້າຍມື ເບື້ອງຂວາມື ເຫັນບໍ່? ສະບາຍດີ ແລະ ນິ້ວກາງເບື້ອງຊ້າຍມື ດີ ແລະ ສະຫຼະອີແມ່ນນິ້ວຊີ້ເບື້ອງຂວາມື ເຫັນບໍ່? ອັນນີ້ ຄັນເຮົາພິມໄວ້ຄືມັນຈະປະມານນີ້ ສະບາຍດີ ເຫັນບໍ່? ນີ້ ເຫັນບໍ່? ພະຍາຍາມພິມໃຫ້ມັນ ບໍ່ໃຫ້ມັນຖືກດອກ ໝາຍຄວາມວ່າພິມໃຫ້ມັນຖືກຢູ່ ແຕ່ວ່າໃຫ້ມັນໄວຂຶ້ນ. ເລື່ອງຄວາມໄວແມ່ນບໍ່ມີບັນຫາ, ສະນັ້ນເຮົາໄປຝຶກພິມໃຫ້ມັນຖືກແລ້ວຄ່ອຍໄວໆຂຶ້ນ ໄວຂຶ້ນໄປເລື້ອຍໆເນາະ. ອັນນີ້ແມ່ນການຝຶກພິມພາສາລາວເນາະ. ໂອເຄເນາະ ຜູ້ໃດທີ່ຍັງຝຶກບໍ່ທັນເປັນເນາະ ກໍລອງໄປຝຶກເທຣນນິງເບິ່ງເດີ. ໂອເຄ ຖ້າວ່າຄົນໃດທີ່ບໍ່ເຂົ້າໃຈ ຫຼືວ່າສົນໃຈອັນໃດກໍຖາມອາຈານໄດ້, ອາຈານພ້ອມທີ່ຈະຊັບພອດໃຫ້ເນາະ. ໂອເຄ ຂໍຂອບໃຈ.